ເຮົາໄຫວ້ພະສູດມົນນີ້ມັນໄດ້ບຸນຢູ່ ແຕ່ວ່າມັນກໍຍັງບຸນບໍ່ຫຼາຍເທົ່າເຮົາມານັ່ງສະມາທິເດ້. ເຮົານັ່ງສະມາທິນີ້ມັນສະຫງົບ ຊົ່ວຊ້າງພັບຫູ ຊົ່ວງູແລບລີ້ນ ມັນໄດ້ບຸນຫຼາຍກວ່າສິ່ງນັ້ນເດ້ນະ ຍົວະມັນ. ມັນກໍຢາກໄດ້ເວີຍເນາະ ມັນກໍເຮັດແລ້ວນັ່ງ ມັນກໍນັ່ງ ເຮົາບໍ່ນັ່ງດົນ ຈັກໜ້ອຍມັນເລີ່ມມຶນປວດຂາ ມັນຊິຫາທາງໄປໄດ້ ມັນອຸກອັ່ງສັງຂະຫຍາຫັ້ນນະ. ຂະນະທີ່ເຂົານັ່ງຢູ່ ອາຈານກໍຕ້ອງເທດກ່ອນ. ມັນບໍ່ຮູ້ຈັກຊ້ຳວ່າເຮັດຈັ່ງໃດຫັ້ນນະ ທີ່ມັນຟັງສຽງເຮົາພີ້ ມັນກໍສະຫງົບເວີຍ. ລາງຄົນກໍນັ່ງໄປນັ່ງມາ ຄືບໍ່ມີແຂນ ຄືບໍ່ມີຂາ ຫັ້ນ ເລີ່ມເປັນແລ້ວເດ້ບາດນີ້. ນັ່ງໄປ ລາງເທື່ອມັນເລີ່ມເປັນສະມາທິນ້ອຍໆຫັ້ນນະ ອຸປະຈາລະສະມາທິ ມັນເລີ່ມມ່ວນບາດນີ້ ມັນເລີ່ມຄັກ ມັນຄືຊິເຫັນອີ່ຫຍັງ ຕາມັນຫຼັບເມັ້ງຈັ່ງຊີ້ ມັນຄືຊິເຫັນອີ່ຫຍັງຫັ້ນນະ ເພາະມັນເລີ່ມສະຫງົບເດ້ ມັນຊິມີ ມັນຊິເຫັນຄືສີຂາວໆຜ່ານໜ້າມັນ ມັນເອົາໄດ້ບາດນີ້ ມັນເລີ່ມເຫັນ. ເຮົາກໍມີວິທີຍົວະເນາະ ແຕ່ວ່າຖ້າຈິດສະຫງົບມັນເປັນໄດ້ເດ້ ກໍເລີຍວ່າ ບາງເທື່ອມັນຊິເຫັນອັນນັ້ນເຫັນອັນນີ້ ຫ້ວຍ ມັນກໍລຸ້ນແລ້ວ ມັນຢາກເຫັນເວີຍເນາະ ມັນບໍ່ແມ່ນວ່າອັນລໍດອກ ມັນກໍມີ ມັນກໍເປັນໄດ້ອີ່ຫຼີຫັ້ນນະ. ຖ້າຈິດສະຫງົບໄປ ມັນຊິເປັນຈັ່ງຊັ້ນຈັ່ງຊີ້ຫັ້ນນະ. ແຕ່ວ່າເຂົາມັນລະງັບນິວອນບໍ່ໄດ້ ມັນພໍແຕ່ໄດ້ອຸປະຈາລະສ່ຳນັ້ນແຫຼະ. ເລີ່ມສະຫງົບ ເລີ່ມຊິມ່ວນໆ ເລີ່ມວູບວາບວູບວາບຫັ້ນແຫຼະ ສ່ຳນັ້ນແຫຼະ. ມັນບໍ່ດິ່ງກຶບເຂົ້າໄປ. ກໍເຮັດຝຶກໄປ. ທຳອິດກໍເອົາແຕ່ໄຫວ້ ໄຫວ້ແລ້ວກໍເວົ້າໃຫ້ຟັງ ພໍສົມມາພາຄວນ ເຮົາກັບ. ຕໍ່ມາກໍໃຫ້ນັ່ງສະມາທິ ນັ່ງຫຼາຍຂຶ້ນ ຫຼາຍຂຶ້ນ ເທດໃຫ້ຟັງ. ສຸດທ້າຍກໍຈາງໄປ ເພາະວ່າມັນບໍ່ໄດ້ເຂົ້າໄປເສບ. ແຕ່ຈຸດດີຂອງເຂົາເຈົ້າ ຂອງໃນວັດບໍ່ເຄີຍເສຍເລີຍ. ເຂົາເຈົ້າບໍ່ລັກເດ້ ເຂົາເຈົ້າຢ້ານບາບ. ເພາະເດັກນ້ອຍໃນລຸ້ນນະ ມີຕັ້ງແຕ່ຂີ້ຢາຂີ້ມ້າໄວ້ສຸດທ້າຍ ແຕ່ເຮົາບໍ່ ມັນບໍ່ລັກຂອງໃນວັດນະ ມັນຮັກສາຊ້ຳເດີ. ມັນກໍໄດ້ສ່ວນດີຂອງເຂົາ. ເທົ່າຄູ່ມື້ນີ້ແຫຼະ ຢູ່ໃນວັດບ້ານອາຈານ ເຂົາຖິ້ມປະຂວ້າງ ບໍ່ເສຍເດ້ ຍົກເວັ້ນວ່າຄົນທາງອື່ນມາຫັ້ນນະ. ນັ້ນຄືເຂົາເຄີຍໄດ້ມາສຳຜັດແລ້ວຫັ້ນນະ ມັນຈຸດໄດ້ຫັ້ນນະ. ຕໍ່ມາອາຈານເອົາມາບວດ 10 ປາຍອົງ ມີແຕ່ພະໄວລຸ້ນ ເອົາມາບວດຫັ້ນນະ ມີແຕ່ບັກຄົນຕ່າງປະເທດເບິດເລີຍແຫຼະ ຫຼານໂອບາມາເລີຍແຫຼະ ມາບວດນະ. ແຕ່ເຂົາເຈົ້າກໍດີ ທຳອິດມັນກໍດີ ແຕ່ມັນບໍ່ເຂົ້າເຖິງ ບໍ່ເຂົ້າເຖິງອັນຄວາມສຸກຫັ້ນນະ. ສຸດທ້າຍມັນກໍຈືດຈາງໄປ ແຕ່ກໍສິກ ແຕ່ບາງອົງກໍມີເຄື່ອງຫຼໍ່ລ້ຽງຈິດໃຈແດ່ ກໍຢູ່ໄປຈົນຮອດ 3-4 ພັນສາກໍມີ. ຫັ້ນ ສິກອອກໄປຈັ່ງໄດ້ລູກໄດ້ເມຍ. ຄັນແມ່ນມັນບໍ່ບວດ ມັນຂ້ອຍຄືຊິບໍ່ໄດ້ຊ້ຳດອກ. ມັນຊິໄດ້ຈັ່ງໃດ ມັນຕຶກແຫຢູ່ນຳໂຄກນະ. ຖືແຫໄປ ໄປເຫັນອັນເດືອນແຈ້ງໆ ຈຸ້ມຄຸມຢູ່ ເພາະວ່າມັນນ້ຳຟາດລົງໄປພຸ້ນ ຢູ່ນຳໂຄກຂີ້ຫີນກໍມີ. ມາບວດຈົບເຈືອສິກໄປ ຈຶ່ງໄດ້ລູກໄດ້ເມຍ. ໂອ້ ວ່າ ແຕ່ວ່າມັນເຂົ້າບໍ່ເຖິງຈຸດນີ້ ມັນກໍເລີຍເປໄປ. ຖ້າຫາກວ່າຜູ້ໃດໄດ້ພົບຄວາມສຸກ ມັນຢູ່ໄດ້ນານ. ເຖິງວ່າມັນຊິຄາຍອອກ ມັນຢາກສິກ ແຕ່ມັນກໍມີເຄື່ອງຕໍ່ລອງເດ້. ບໍ່ເອົາ ສິກໄປກໍທຸກ ມັນບອກແລ້ວ ມັນເຫັນແລ້ວ. ຢູ່ພີ້ສຸກ ມັນຊິມຸ່ງໝັ້ນເລີຍຫັ້ນນະ. ນີ້ແຫຼະ ມັນຈັ່ງຢູ່ໄດ້ຍາວນານ ມັນຈັ່ງທຳໄດ້ທຸກສິ່ງທຸກຢ່າງ. ຄັນວ່າສ່ຳວ່າສັດທາສ່ຳໜຶ່ງ ໂອ້ຍ ຈັກໜ້ອຍກໍປິວ. ຄັນຍັງບໍ່ໄດ້ພົບຄວາມສຸກຊຸມໝູ່ນີ້ນະ ເຮັດໄປເຮັດມາ ມັນລະບໍ່ເປັນລຸຍເປັນແກດ ເພາະວ່າເຮົາມັນຢາກ ເຮັດດ້ວຍຄວາມຢາກເດ້ ເຂົາເຈົ້າ ມັນບໍ່ເຂົ້າເຖິງຫັ້ນນະ. ບາງຄົນນີ້ເກີດສັດທາໃໝ່ໆ ໂອ້ ຢາກສ້າງວັດພຸ້ນນະ ຕັ້ງວັດ ເອີຍ ດຽວຈັກໜ້ອຍວັດເພິ່ນຊິຮ້າງ. ເພາະຫຍັງ? ຈິດນະຍັງບໍ່ທັນມີເຄື່ອງຢູ່ເລີຍ ເຂົ້າໃຈບໍ່? ຊ້ຳບໍ່ໜຳພັດບໍ່ມີຄູບາອາຈານອີກ ບາດນີ້ຕາຍເລີຍ ບໍ່ດົນ. ຈັກໜ້ອຍກໍເຂົາມາເທດໃຫ້ຟັງ ແລ້ວກໍຕົກທຳມາດທວນໂລດແລ້ວບາດ. ພະນ້ອຍໆເຮົານີ້ພໍດີເລີ່ມຮຽນ ອ່ານໜັງສື ດຽວຄັນແລ້ວບາດນີ້ ເລີ່ມແລ້ວ ເລີ່ມຮ້ອນວິຊາແລ້ວ ຢາກເວົ້າຢາກເທດແທ້ໆນັ້ນນະ. ຈະຟ້າວກໍຢ່າ. ຈັກໜ່ອຍບັກເຂົາຖາມເຮັດໂຈເວຢູ່ ຕາຍເລີຍບາດນີ້. ເທດຄືໆໄດ້ ບັກເຂົາເທດຄຳດຽວ ສິກຈ້ອຍບາດນີ້ ໄປເປັນຜົວເຂົາຈ້ອຍບາດນີ້. ໂອ້ຍ ເຊົາ. ຢ່າຟ້າວເທດ ເທດສອນໂຕເອງນີ້ ຄັນເທດນັ້ນນະ. ນັ່ງເບິ່ງມັນນີ້ ເອົາມັນຢູ່ຫັ້ນນະ ສຶກສາໃຫ້ມັນດີໆ ຈັ່ງເທດ. ອັນນີ້ ໂອ້ຍ ພະອາຈານຢູ່ນຳຫຼວງພໍ່ໃຫຍ່ ເພິ່ນບໍ່ໄດ້ໃຫ້ເທດເດ້. ພະນີ້ ມັນຊິຫຼົງທີບ ເພິ່ນວ່າ. ບາດເຮົານັ່ງມາ ມັນພົບຄວາມສຸກ ມັນຢາກເທດຄືຫຍັງໄດ໋ ບາດຫຼາຍໝາກໄມ້ເດ້. ບໍ່ແມ່ນແຕ່ພະ ໂຍມກໍຊິເທດ ຄັນໄດ້ເຂົ້າເຖິງຈຸດໂຕນັ້ນແຫຼະ ສະມາທິໂຕນັ້ນນະ ມັນຢາກເວົ້າ ຢາກເວົ້າອອກມາແຕ່ສິ່ງທີ່ມັນເຫັນຫັ້ນແຫຼະເວີຍ. ເບິ່ງຄົນຊິເບິ່ງຍາກອີ່ຫຍັງເດ້. ຜູ້ໃດມີຄວາມສຸກ ມັນກໍຊິເວົ້າແຕ່ເລື່ອງນັ້ນ. ຜູ້ໃດໄດ້ສະມາທິ ຊິຢາກເວົ້າແຕ່ເລື່ອງສະມາທິຫັ້ນ. ຜູ້ໃດຂີ້ຢາກໍຊິເວົ້າແຕ່ເລື່ອງຂີ້ຢາຫັ້ນແຫຼ້ວ. ຈິດເປັນແນວໃດ ມັນກໍເວົ້າອອກມາລັກສະນະນັ້ນແຫຼະ ບໍ່ແປກດອກ. ນັ້ນແຫຼະ ຄົນ ວ່າຊັ້ນ ຫຼວງພໍ່ເພິ່ນບໍ່ໃຫ້ເທດ. ຫຼົງທີບເພິ່ນວ່າ. ແລ້ວ ຟັງແຕ່ເພິ່ນເທດເລີຍ ບາດສຶກສາ ພັດຢາກເທດ ເທດໄດ້ ອັນພະຫັ້ນນະ ຮ້ອນວິຊາເດ້ ໄປອ່ານນະ ໄດ້ຍິນໄດ້ຟັງມາ ເພິ່ນຊາບຊຶ້ງແດ່ຫັ້ນນະ ຢາກເທດບາດນີ້ ພຸ້ນ ຈົນມັນແໜ້ນພຸ້ນແຫຼະ. ມັນຊິໄດ້ເທດຢູ່ດອກ ເພິ່ນວ່າ. ບາດສຸດທ້າຍຫຼວງພໍ່ປ່ວຍເດ້ບາດນີ້ ຫຼວງພໍ່ປ່ວຍ ເພິ່ນ ພະຜູ້ໃຫຍ່ກະເລີຍໃຫ້ເທດ. ຜູ້ໃດພໍບັນຍາຍທຳໄດ້ ກໍສ່ວນຫຼາຍກໍມີແຕ່ພະເຖລະຊ້ຳ. ຮູ້ບໍ່ ອາຈານນີ້ 26 ພັນສານີ້ ນ້ອຍກວ່າໝູ່ໃນສຳນັກນະ. ເປັນລູກສິດຜູ້ນ້ອຍໄດ໋ນີ້ນະ. ໂດຍສ່ຳມັນພາສາຫຍັງພວກເຮົາ ຄັນໄປກະໄດ້ເທດກະນຳຫຼັງໝູ່ພຸ້ນແຫຼ້ວ. ເຂົາເຈົ້າພັດ 45 ພັດວ່າ ຈັກພັນສາ 45 ພັດວ່າ 38 ພັດວ່າ ເຮົາພັດ 26 ຫ່າງໄກບໍ່ເປັນຫຍັງເລີຍ ເຂົາເຈົ້າວ່າ. ຈົນຫຼວງພໍ່ປ່ວຍ ຈັ່ງໄດ້ທຳໜ້າທີ່ກັບລູກສິດຫັ້ນນະ. ທ່ານນັ້ນຢ່າສູ່ຟ້າວຮ້ອນເດີ ຂ້ານ້ອຍ. ໄດ້ເທດຢູ່ດອກ. ຖ້າເບິ່ງໂລດນີ້ ບັດບໍ່ມີອາຈານໄປນີ້ ຊິເທດໄຫວບໍ່ລະ ບັດນີ້ເຂົາຊິຢາກຟັງເທດ. ຢ້ານແຕ່ທຳມະອຶກກະທຶກຫັ້ນແຫຼະ ບັດຈັກແມ່ນອີ່ຫຍັງເລີຍລະບັດນີ້. ຫັ້ນ ຫັ້ນຕ້ອງຝຶກຕົນຊະກ່ອນ. ຝຶກຈິດຝຶກໃຈ ອົບຮົມສະມາທິພາວະນາ ໃຫ້ຈິດໃຈມັນສະຫງົບ ແລ້ວມັນຊິຮູ້ເຫັນທຸກຢ່າງຕາມເປັນ. ພໍອາຈານອອກມາຕັ້ງວັດບັດນີ້ ໂອ້ ມັນໄດ້ຕຽມເດ້ ຕຽມທຸກຢ່າງ ທຸກສິ່ງທຸກຢ່າງເລີຍໃນນີ້. ແມ້ກະທັ່ງທຳມະ ຊິເອົາມາສອນ ມາອົບຮົມເຂົາຈັ່ງໃດ. ບາງເທື່ອເຂົາເປັນຫັ້ນເປັນນີ້ເດ້ ເຮົາຊິແກ້ອາລົມໃຫ້ເຂົາໄດ້ບໍ່ບາດ ຄັນເຮົາບໍ່ຮູ້ຫັ້ນນະ ຄັນເຮົາບໍ່ເປັນ ສອນເຂົາບໍ່ໄດ້ເດ້. ຄືຈັ່ງເຊັ່ນສະມາທິນີ້ນະ ເຮົາພັດບໍ່ເປັນ ບາດພັດຊິສອນໃຫ້ເຂົາເຮັດ ມັນບໍ່ເປັນເດ້ ມັນເວົ້າມັນກໍບໍ່ຖືກ ເຂົ້າໃຈບໍ່? ເຮົາຕ້ອງເປັນ. ເຮົາຊິເຮັດຫຍັງ ເຮົາກໍຕ້ອງເປັນ ເຮົາຊິສອນຫຍັງ ເຮົາຕ້ອງເປັນຊະກ່ອນ. ຄັນເຮົາບໍ່ເປັນແລ້ວມັນກໍຍາກຄືກັນເດ້ບັດ ຄືຄົນຕາບອດຫັ້ນແຫຼະຈູງກັນ ຈັກຊິພາກັນໄປທາງໃດແລ້ວເວີຍ. ຜູ້ຈູງກໍບອດບາດນີ້ ຜູ້ຖືກຈູງກໍບອດບາດນີ້ ໂຢ ເອົາແຕ່ມັນຊິໄປແລ້ວເວີຍ. ເທົ່ານັ້ນ ອົບຮົມຂ້ານ້ອຍ ຢ່າຂີ້ກຽດຂີ້ຄ້ານ ເຮັດບໍ່ເປັນກໍຊ່າງມັນ. ສົມມຸດວ່າ ເອົ້າ ມັນທຳມາໜ້ອຍບໍ່ ເອົາ ເຮັດໃຫ້ມັນຫຼາຍ ມັນບໍ່ເປັນຊາດນີ້ກໍຊາດໜ້າ ຊິເຮັດຈັ່ງຊີ້ ປະຕິບັດໃຫ້ມັນເຂົ້າເຖິງ ທຳທີ່ຍັງບໍ່ເຂົ້າເຖິງ. ຄັນສ່ຳພໍລຸບໆດອນໆ ໂອ້ ບໍ່ດົນເດ້ ເສຍດາຍ ອາຈານເສຍດາຍເດ້ ເສຍດາຍເວລາທີ່ພວກເຮົາບວດເຂົ້າມາຫັ້ນນະ. ເສຍດາຍ ເສຍດາຍ. ທີ່ຈິງເປົ້າໝາຍຂອງບວດມັນຄືເພື່ອຊິອອກຈາກທຸກພີ້ ປະຕິບັດເພື່ອຊິອອກຈາກທຸກພີ້ ຂ້ານ້ອຍ. ກິດອື່ນໆມັນເປັນເລື່ອງລອງດອກນະ ສິ່ງອື່ນຫັ້ນນະ. ໂດຍສະເພາະຄືພະເຮົານີ້ ເຮົາບໍ່ໄດ້ທຳກິດຈະການງານຫຍັງນີ້ ຄັນແມ່ນເປັນອາຈານ ອາຈານຊິບໍ່ສ້າງຄັບ. ມາຄິດຄືນຊຸມື້ນີ້ນະ ໂອ້ຍ ໄປເຫັນອາຈານມະຫາສົມສັກ ສະບາຍຢູ່ຜູ້ດຽວ ບໍ່ໄດ້ຮ້ອນນຳໃຜ. ໂຍມເຂົາຢາກສ້າງ ແລ້ວແຕ່ເຂົາ ບໍ່ສົນ ເຈົ້າຈະສ້າງກໍສ້າງ ບໍ່ສົນ. ເພິ່ນກໍຢູ່ພາວະນາຂອງເພິ່ນ ທຳກິດຜູ້ດຽວ ຮອດໂມງກໍໄຫວ້ພະ ນັ່ງສະມາທິຜູ້ດຽວ ເພິ່ນນັ້ນໃດ ສະໝ່ຳສະເໝີ ໄປເຫັນຍາມໃດກໍນັ້ນນະ. ໂອ້ ເຮົາໂລດຫຍຸ້ງເລີຍເຮົາບາດນີ້ ກໍເລີຍວ່າ ໂອ້ ຢູ່ຄືເພິ່ນນີ້ຄັກຫັ້ນນະ. ແຕ່ວ່າມັນສ້າງບາລະມີມາຕ່າງ ອາຈານກໍເລີຍໄດ້ທຳຈັ່ງຊີ້. ເຮົາພົບຄວາມສຸກ ເຮົາບັດທົນບໍ່ໄດ້ຫັ້ນນະ ຈິດໃຈມັນຢາກໃຫ້ ເຂົ້າໃຈວ່າ ຢາກເກື້ອກູນ ທຸ່ມເທເສຍສະຫຼະ ອຸທິດຊີວິດຕົວເອງທັງຊີວິດເລີຍຫັ້ນນະ ມັນຕ່າງກັນກັບເພິ່ນ. ກໍເອົ້າວ່າ ມັນໄດ້ເຮັດມາຈັ່ງຊີ້ແລ້ວເດ້ ກໍໄດ້ພໍໃຈ ທຳໄປຫັ້ນນະ. ຖ້າຫາກວ່າຜູ້ໃດຢາກມຸ່ງຕົງສູ່ການປະພຶດປະຕິບັດ ຢ່າສູ່ໄປສ້າງອີ່ຫຍັງຫົວມັນເລີຍ ຂ້ານ້ອຍ ເອົາຕົວເອງຫັ້ນຊະກ່ອນ. ພຸ້ນ ຈົນຈິດໃຈຂອງເຮົາມັນນິ່ງແລ້ວ ເຮົາຢາກເຮັດຫຍັງກໍງ່າຍບາດນີ້. ອັນນີ້ເຮົາກໍຍັງໂລເລຢູ່ບາດນີ້ ເຮົາຊິໄປເຮັດຫຍັງໄດ້ລະ? ເຮັດຫຍັງກໍເຮັດຖິ້ມເຮັດຂວ້າງຫັ້ນແຫຼະ. ເກີດສັດທາກໍຢາກຕັ້ງວັດ ຕັ້ງວັດແລ້ວຈັກໜ້ອຍກໍຢາກສິກບາດ ຖິ້ມວັດເລີຍ ເສຍໄປເບິດເລີຍບາດນີ້. ມັນຕ່າງເດ້ ຄັນເຮົາບໍ່ຢູ່ແຫຼະ ໃຜມາຢູ່ມັນກໍອຸດົມການມັນກໍຕ່າງຈັ່ງຊັ້ນ. ຂະໜາດໃຫ້ມຸ່ງໃນການປະຕິບັດນີ້ ຂັດເກົາກິເລດເຈົ້າຂອງຫັ້ນແຫຼະ. ຈັ່ງບໍ່ໄດ້ກໍ ມັນບໍ່ເປັນສະມາທິສະມາຫຍັງກໍຢ່າແຫຼະ. ຍັງນິວອນໃຫ້ມັນລະງັບລົງນີ້ກໍ ໂອ້ຍ ເປັນບຸນແລ້ວຂ້ານ້ອຍ ນິວອນຫ້ານີ້. ອັນໂຕນີ້ແຫຼະມັນຟາດຫົວຢູ່ດຽວນີ້ນະ ນິວອນລະທຳຫ້າຢ່າງຫັ້ນ. ເທົ່ານັ້ນ ຍັງຊຸມນີ້ໃຫ້ສະຫງົບ ຈິດມັນກໍເປັນກຸສົນແລ້ວ ມັນກໍພັດທະນາຕໍ່ໄປໄດ້ຫັ້ນນະ. ອັນນີ້ຫັ້ນລະ ຮ້ອນ ຈັກຊິໄປໃສ ຈັກຊິເອົາຈັ່ງໃດ. ເອົ້າ ແຈ້ງແລ້ວເນາະ. ບອກວັດຊະ ບອກວັດແລ້ວກໍເກັບວັດນະ ໄປບິນທະບາດ.